ໃນຄລິບນີ້ເນາະ ເຮົາກໍຈະມາສອນນ້ອງຄົນໜຶ່ງເນາະ ທີ່ວ່າຄອມເມັນມາ ເປີດໂປຈັ່ງໃດອ້າຍ ເນາະ ເປີດໂປຈັ່ງໃດອ້າຍ ດຽວຈະມາບອກໃນຄລິບນີ້ເລີຍເນາະ. ຂັ້ນຕອນແລກເນາະ ກົດເຂົ້າໄປທີ່ໂປ ໃຫ້ເປີດເບິດເລີຍເທິງນີ້ເນາະ ເປີດເບິດເລີຍ ມາເປີດໂຕນີ້ເນາະ ໂຕນີ້ກໍຈະເປັນວາບເນາະ ໂຕນີ້ເນາະ ໂຕນີ້ເນາະ ໂຕນີ້ກໍຈະເປັນແລ່ນໄວ ນີ້ ເອີຍ ກ້າດີເນາະມຶງເນາະ ໄດ້ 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 ດຽວອ້າຍເປີດວາບກ່ອນແປັບໜຶ່ງ. ດຽວແປັບໜຶ່ງ ແປັບໜຶ່ງ. ຮຽບຮ້ອຍ ຕາຍໄປສອງ ຮຽບຮ້ອຍ ຕາຍໄປສາມ. ເອົາ ປິດເລີຍເນາະ ເອົາ ເອົາ ກົດເຊື່ອງໄດ້ເນາະ ໂຕນີ້ເນາະ. ຂໍວາບກ່ອນແປັບໜຶ່ງ ຂໍວາບກ່ອນ. ມຶງລອຍເພື່ອ? ທຸກຄົນກໍລອງມາຫຼິ້ນລອງເບິ່ງເນາະ. ດຽວຈະມາເປີດໂຕນີ້ໃຫ້ເບິ່ງເນາະ ຂັ້ນຕອນສຸດທ້າຍເນາະ. ນີ້ເນາະ ໂຕນີ້ກໍຈະເປັນວາບ ວາບຂຶ້ນນີ້ເອງເນາະ. ດຽວເຮົາເປີດໂຕດຽວນີ້ ກໍປະມານນີ້ເນາະ. ມັນໜ້າຈະເບິດແຮງແລ້ວມັ້ງເນາະ. ຄລິບນີ້ກໍຈົບສ່ຳນີ້ເນາະ ແລະ ຂັ້ນຕອນສຸດທ້າຍເນາະ ເຮົາກົດຕົວດ້ານຊ້າຍ ມັນກໍຈະເຊື່ອງໂປເນາະ ນີ້ເນາະ ເຊື່ອງໂປໄດ້ສຳເລັດເນາະ. ຈົບຄລິບ.